ນຍາກາດກໍຄຶກຄື້ນເລີຍເນາະ ຄົນຫຼາຍນະ 14 15 16 ສາມມື້. ສຳບາຍດີທ່ານຜູ້ຊົມທຸກທ່ານທີ່ເຂົ້າມາເບິ່ງວິດີໂອນີ້. ຂະນະນີ້ປະດັບດິນຢູ່ແຖວໆໄຟແດງດົງນາໂຊກເນາະ. ດຽວເຮົາຈະເດີນທາງໄປທີ່ສະຖານີຂົນສົ່ງໂດຍສານ ຫຼືວ່າຄິວລົດສາຍເໜືອເນາະ. ເຮົາຈະໄປເບິ່ງບັນຍາກາດໃນການເດີນທາງຂອງພີ່ນ້ອງຊາວລາວເຮົາທີ່ເດີນທາງກັບບ້ານກັບເຮືອນ ເພື່ອໄປສະເຫຼີມສະຫຼອງບຸນປີໃໝ່ລາວໃນປີນີ້ເນາະ. ດຽວເຮົາຈະໄປເບິ່ງວ່າບັນຍາກາດເປັນຈັ່ງໃດ ຢູ່ທີ່ຄິວລົດສາຍເໜືອເນາະ. ດຽວເຮົາຈະໄປຕາມເສັ້ນທາງຖະໜົນສີທອງເນາະ. ນີ້ເຂົາເອີ້ນວ່າຖະໜົນສີທອງ. ຖະໜົນເສັ້ນນີ້ກໍຈະມາແຕ່ໜອງດ້ວງພຸ້ນແຫຼະນະ ຍາວໄປຈົນໄປຮອດພຸ້ນແຫຼະ ແຖວໆຄິວລົດສາຍເໜືອ. ດຽວເຮົາຊິໄປເບິ່ງວ່າຄິວລົດສາຍເໜືອຕອນນີ້ມີຜູ້ໂດຍສານເດີນທາງຫຼາຍຂະໜາດໃດ, ເພິ່ນມີລົດໄປທາງໃດແດ່ ແລ້ວກໍເພິ່ນມີລົດອອກເດີນທາງຫຼາຍບໍ່ ຫຼືວ່າຈັ່ງໃດເນາະ. ດຽວເຮົາຈະລອງໄປເບິ່ງນຳກັນ ໄປເບິ່ງຕົວຈິງເນາະ. ປ້າດາວດິນກໍຍັງບໍ່ໄດ້ຫາຂໍ້ມູນອີ່ຫຍັງເລີຍ ແຕ່ວ່າຈະພາໄປເບິ່ງຕົວຈິງນະ ວ່າຕາລາງການເດີນລົດອີ່ຫຍັງຂອງເພິ່ນຫັ້ນມີແນວໃດແດ່ ຈັ່ງໃດ ແລ້ວກໍມີຜູ້ຄົນຫຼາຍຂະໜາດໃດນະ. ຕອນເຊົ້າຕອນນີ້ເວລາ 9 ໂມງ 30 ນາທີ ກໍບໍ່ໄດ້ເຊົ້າປານໃດແລ້ວ ແຕ່ວ່ານະຄອນຫຼວງວຽງຈັນປີນີ້ຫັ້ນ ເວົ້າມາຫຼາຍວິດີໂອແລ້ວວ່າອາກາດດີ ໝາຍເຖິງວ່າບໍ່ໄດ້ຮ້ອນຫຼາຍນະ. ສອງສາມມື້ຜ່ານມາຮ້ອນອົບເອົ້າເນາະ ແຕ່ວ່າກໍກັບມາເຢັນຂຶ້ນອີກແລ້ວເນາະ ເນື່ອງຈາກວ່າມີຝົນຕົກບາງຈຸດບາງບ່ອນໃນກາງຄືນທີ່ຜ່ານມານີ້ ແລ້ວກໍຕື່ນເຊົ້າມາກໍເປັນແບບນີ້ເລີຍເນາະ ບໍ່ມີແດດນະ ບໍ່ມີແດດ ຟ້າບົດເນາະ ມີເມກມີຫຍັງແບບນີ້ ແລ້ວກໍອາກາດເຢັນໆ ຄັກເລີຍ ນະຄອນຫຼວງວຽງຈັນປີນີ້ຫັ້ນນະ ຮູ້ສຶກຮ້ອນໆມາ ແລ້ວກໍເຢັນມາ ຮູ້ສຶກຮ້ອນໆ ແລ້ວກໍກັບມາເຢັນຈັ່ງຊີ້ນະ. ໂອ້ ປີທີ່ແລ້ວຫັ້ນຮ້ອນຫຼາຍນະ ປີນີ້ຖືວ່າໂອເຄເລີຍເນາະ. ແຕ່ວ່າບັນຍາກາດນະຄອນຫຼວງວຽງຈັນຫັ້ນບໍ່ໄດ້ຮ້ອນຫຼາຍ ແຕ່ວ່າສະພາບເສດຖະກິດ ຂ່າວກ່ຽວກັບເສດຖະກິດຂອງໂລກນີ້ເດືອດຮ້ອນຂະໜາດເລີຍເນາະ ເດືອດຮ້ອນຂະໜາດເລີຍ. ຫຼາຍໆຄົນຕິດຕາມຂ່າວກ່ຽວກັບເສດຖະກິດສອງຍັກໃຫຍ່ຂອງອາເມລິກາ ແລ້ວກໍຈີນ ທີ່ສາດກຳແພງພາສີໃສ່ກັນຢ່າງມ່ວນມັນເນາະ. ປ້າດາວດິນກໍຕິດຕາມຂ່າວຢູ່ຫ່າງໆເນາະ. ຫຼັງຈາກທີ່ວ່າປະທານາທິບໍດີທຣຳປະກາດຂຶ້ນພາສີໃຫ້ກັບສິນຄ້ານຳເຂົ້າຈາກປະເທດຈີນ 34% 34% ບວກກັບ 20% ທີ່ມີຢູ່ແລ້ວເນາະ ເປັນ 54%. ຫຼັງຈາກນັ້ນຈີນກໍປະກາດສາດໃສ່ອີກ 34% ເຊັ່ນດຽວກັນເນາະ. ສະຫະລັດອາເມລິກາກໍບໍ່ຍອມເນາະ ບໍ່ຍອມຖອຍ ບອກວ່າຖ້າເກີດວ່າຈີນບໍ່ມາເຈລະຈາ ຈີນບໍ່ຍອມຢຸດ ບໍ່ຍອມຍົກເລີກພາສີນຳເຂົ້າສິນຄ້າຈາກອາເມລິກາໄປທີ່ຈີນນັ້ນ 34% ນັ້ນ ອາເມລິກາກໍຈະເພີ່ມຂຶ້ນອີກ 50% ເນາະ. ມີກຳນົດໃຊ້ ມີກຳນົດປະກາດໃຊ້ໃນຕອນທ່ຽງຄືນຂອງວັນທີ 9 ຫຼືວ່າປະມານ 11 ໂມງກາງເວັນຢູ່ທີ່ປະເທດລາວເຮົາເນາະ ກໍຄືມີປະກາດໃຊ້ໄປເປັນທີ່ຮຽບຮ້ອຍແລ້ວ. ຈີນກໍບໍ່ຍອມ ບາດນີ້ຈີນກໍບໍ່ຍອມອ່ອນໃຫ້ເນາະ. ຈີນປະກາດພາສີນຳເຂົ້າຈາກສິນຄ້າອາເມລິກາເພີ່ມອີກ 84%. ເອົາແລ້ວ ບາດນີ້ນະ ບໍ່ມີຜູ້ໃດຍອມຜູ້ໃດເນາະ. ແລ້ວລ່າສຸດຕອນເຊົ້ານີ້ເນາະ ມື້ນີ້ວັນທີ 10 ເດືອນເມສາ ປີ 2025 ມື້ນີ້ນະ ທີ່ຈະພາໄປເບິ່ງຄິວລົດສາຍເໜືອນີ້. ເດ້ ປ້າດາວດິນຫາກໍເຫັນຂ່າວມື້ກີ້ນີ້ເນາະ ວ່າປະທານາທິບໍດີທຣຳຂຶ້ນພາສີໃຫ້ກັບຈີນອີກແລ້ວ ລວມເປັນ 125% ຕອນນີ້ ລວມເປັນ 125%. ຕ້ອງຖ້າເບິ່ງເນາະ ຕອນຫຼາຍໆປະເທດ ຫຼາຍໆຄົນກໍຈັບຕາເບິ່ງວ່າຈະໄປຈົບແບບໃດເນາະ ລະຫວ່າງຈີນກັບອາເມລິກາໃນການເປີດກຳແພງພາສີໃສ່ກັນຢ່າງດຸເດືອດແບບນີ້ຫັ້ນນະ. ຄວາມຈິງທຣຳກໍໜ້າຈະ ຕອນທີ່ທຣຳຂຶ້ນຕອນທຳອິດ ໜ້າຈະຢາກໃຫ້ຈີນແບບວ່າໄປອ່ອນຂໍ້ຫາ ໄປເຈລະຈາ ໄປອີ່ຫຍັງຈັ່ງຊີ້ນະ. ແຕ່ສຸດທ້າຍຈີນກໍບໍ່ໄດ້ແບບ ບໍ່ໄດ້ໄປເຈລະຈາ ບໍ່ໄດ້ໄປອ່ອນຂໍ້ຫັ້ນນະ. ຈີນກໍເພີ່ມພາສີໃສ່ອີກ ແລ້ວກໍມີການຈຳກັດການສົ່ງອອກບາງສິ່ງບາງຢ່າງທີ່ຈຳເປັນ ທີ່ສະຫະລັດອາເມລິກາຕ້ອງການຢູ່ ຢ່າງເຊັ່ນ rare earth ເນາະ ແຣເອີດທີ່ສະຫະລັດອາເມລິກາຕ້ອງການ, ຊຶ່ງທົ່ວໂລກນີ້ນຳໃຊ້ແຣເອີດຈາກຈີນນະ ເກີນເຄິ່ງໜຶ່ງເນາະ ຈາກແຣເອີດທົ່ວໂລກນີ້ນະ ກໍປະກາດຢຸດບໍ່ໃຫ້ສົ່ງໄປທີ່ອາເມລິກາ. ເປັນແນວໃດບາດນີ້ເນາະ? ແລ້ວໄດ້ຍິນວ່າຈະມີການປະກາດແບນບໍລິສັດຈາກອາເມລິກາປະມານ 18 ບໍລິສັດ. ອັນນີ້ເປັນຂ່າວລື ຍັງບໍ່ມີຕົວເລກອອກມາຕົວຈິງເນາະ. ແລ້ວກໍທາງອາເມລິກາກໍມີຂ່າວລືອອກມາເຊັ່ນດຽວກັນວ່າ ມີໂອກາດທີ່ຈະຖອດບໍລິສັດຂອງຄົນຈີນທີ່ຢູ່ໃນຫຸ້ນອາເມລິກາເຊັ່ນດຽວກັນ. ອາດມີໂອກາດເກີດຂຶ້ນນະ. ກໍປັ່ນປ່ວນຂະໜາດເລີຍເນາະທຸກຄົນ. ມັນເພາະວ່າສອງປະເທດຍັກໃຫຍ່ຂອງເຂົາຫັ້ນ ເຮັດສົງຄາມການຄ້າໃສ່ກັນນີ້ ມັນບໍ່ໄດ້ມີຜົນກະທົບແຕ່ສະເພາະສອງປະເທດ ສອງປະຊາຊົນ ສອງປະເທດນີ້ເນາະ. ມັນມີຜົນກະທົບໄປຫຼາຍໆປະເທດ ໄປຫຼາຍໆຄົນເລີຍເນາະ. ຄົນທີ່ບໍ່ໄດ້ເປັນຄົນອາເມລິກາ ບໍ່ໄດ້ເປັນຄົນຈີນ ກໍມີຜົນກະທົບຕາມໄປນຳເລີຍເນາະ. ຕ້ອງຖ້າຕິດຕາມເບິ່ງວ່າຈະໄປຈົບແບບໃດເນາະ. ຕິດຕາມກັນໄປຕໍ່ເນາະ. ສ່ວນຊ່ວງນີ້ຫັ້ນ ປະເທດລາວເຮົາກໍນີ້ແຫຼະເນາະ ກຳລັງຈະສະເຫຼີມສະຫຼອງບຸນປີໃໝ່ກັນ. ຕອນນີ້ຫຼາຍໆບໍລິສັດ ຫຼາຍໆຫ້ອງລາຫ້ອງການ ກໍເລີ່ມຈະໃຫ້ພະນັກງານພັກແລ້ວເນາະ, ເລີ່ມຈະໃຫ້ພະນັກງານພັກ ເພື່ອໄດ້ເດີນທາງໄປສະເຫຼີມສະຫຼອງປີໃໝ່ລາວກັບຄອບກັບຄົວ ກັບພີ່ກັບນ້ອງ ກັບພູມລຳເນົາຂອງຕົວເອງເນາະ. ກໍລົດໄຟກໍໜ້າຈະເພີ່ມຖ້ຽວບິນ, ລົດເມ ສະຖານີລົດເມ ຫຼືວ່າຄິວລົດສາຍໃຕ້ກໍມີການເພີ່ມຖ້ຽວການແລ່ນລົດເນາະ ຈາກ 60 ຄັນຕໍ່ມື້ ມາເປັນ 80 ຄັນຕໍ່ມື້ແລ້ວຕອນນີ້. ສ່ວນທາງຄິວລົດສາຍເໜືອນັ້ນ ປ້າດາວດິນບໍ່ມີຂໍ້ມູນນະ ເພິ່ນຊິເພີ່ມຖ້ຽວລົດຈັ່ງໃດນະ ເທື່ອຈັ່ງໃດ. ເພາະວ່າທາງເໜືອເຮົານີ້ ເຮົາມີທາງເລືອກໜຶ່ງທີ່ຄົນນິຍົມກັນເດີນທາງຫຼາຍທີ່ສຸດ ກໍຄືທາງລົດໄຟເນາະ ທາງລົດໄຟ. ແຕ່ວ່າທາງພາກເໜືອເຮົາກໍບໍ່ໄດ້ມີທາງລົດໄຟຜ່ານທຸກແຂວງເດ້ ກໍຍັງມີທັງແຂວງຊຽງຂວາງ ທັງແຂວງຫົວພັນຈັ່ງຊີ້ເນາະ ຜົ້ງສາລີຈັ່ງຊີ້. ແຕ່ວ່າຜົ້ງສາລີກໍສາມາດຂີ່ລົດໄຟໄປລົງທີ່ອຸດົມໄຊເນາະ ແລ້ວກໍຕໍ່ລົດໄປທີ່ຜົ້ງສາລີໄດ້. ດຽວເຮົາຈະພາໄປເບິ່ງເດີ ວ່າຈະເປັນຈັ່ງໃດເນາະ. ດຽວໄປເບິ່ງບັນຍາກາດຢູ່ທີ່ສະຖານີພຸ້ນເລີຍ. ເຮົາມາຮອດແລ້ວ ຄິວລົດສາຍເໜືອເນາະ ສະຖານີຂົນສົ່ງຜູ້ໂດຍສານສາຍເໜືອພາຍໃນ ແລະ ຕ່າງປະເທດ ເພິ່ນບອກ. ເສັ້ນທາງແຖວໆນີ້ກໍບໍ່ປານໃດເດ້. ດຽວເຮົາຈະລອງເຂົ້າໄປ ກໍເຫັນມີລົດມາຈອດຫຼາຍເດ້ແຖວທາງໜ້ານະ ທາງຫຼັງມັນກໍກວ້າງອອກໄປນະ. ດຽວຈະລອງໄປເບິ່ງເນາະວ່າຈະມີຄົນຫຼາຍຂະໜາດໃດ ບ່ອນຈອດລົດ. ເທົ່າທີ່ປ້າດາວດິນເຄີຍມາຈອດລົດກໍຄືຈອດຟຣີນະແຖວນີ້ ບໍ່ໄດ້ເສຍເງິນເສຍຄຳອີ່ຫຍັງ. ອັນນີ້ກໍຄືບັນຍາກາດຢູ່ທີ່ດ້ານໜ້າສະຖານີຂົນສົ່ງຜູ້ໂດຍສານສາຍເໜືອເນາະ ທັງພາຍໃນ ແລະ ຕ່າງປະເທດນະ. ບັນຍາກາດກໍປົກກະຕິຈະບໍ່ໄດ້ມີລົດແບບວ່າມາຈອດອີ່ຫຍັງຫຼາຍຂະໜາດແບບນີ້ເດ້ ແຕ່ວ່າມື້ນີ້ກໍຈະມີລົດມາຈອດແບບນີ້ນະ. ນີ້ກໍດ້ານໜ້າກໍຈອດລົດຟຣີເນາະ ແຖວໆນີ້ບໍ່ໄດ້ເສຍເງິນເສຍຄຳອີ່ຫຍັງ ແຕ່ວ່າຖ້າຈະເຂົ້າໄປດ້ານໃນນະ ໄປສົ່ງຜູ້ໂດຍສານຢູ່ດ້ານໃນຫັ້ນນະ ເຂົາເຈົ້າຊິມີເກັບເງິນຢູ່ຫັ້ນນະ. ດຽວລອງມາເບິ່ງເນາະ ມີຮ້ານເຂົາເຈົ້າມາອອກບູດອອກຫຍັງກໍໄດ້ ຍັງມີໄດ້ຢູ່ທີ່ທາງໜ້າສະຖານີນີ້. ປ້າດາວດິນຖາມຜູ້ທີ່ຂັບລົດຕຸກໆ ສົ່ງຜູ້ໂດຍສານນະ ອໍ ໄດ້ຜູ້ໂດຍສານບໍ່ ເພິ່ນວ່າບໍ່ໄດ້ ຊ່ວງນີ້ມີແຕ່ຄົນໄປ ມີແຕ່ຄົນໄປຂຶ້ນລົດນະ ແຕ່ວ່າບໍ່ມີຄົນກັບມາເທື່ອຫັ້ນນະ. ຢູ່ທີ່ສະຖານີຂົນສົ່ງຄິວລົດສາຍເໜືອນີ້ ເຂົາເຈົ້າກໍຈະມີແບບວ່າ ຝາກລົດຄ້າງຄືນນຳໄດ້ເນາະ. ຜູ້ໃດທີ່ຈະເດີນທາງໄປ 3-4 ມື້ ແລ້ວກໍຊິກັບມາ ຊິກໍສາມາດເອົາລົດມາຝາກໄວ້ນີ້ໄດ້. ເອົາລົດ ເຮົາຂີ່ລົດຈັກມາຝາກໃນນີ້ກັບຈ້າງລົດຕຸກໆມາ ຫຼືວ່າຈັ່ງໃດນີ້ນະ ກໍຕ້ອງລອງສະເລ່ຍນຳກັນເນາະທຸກຄົນ ວ່າຂັບລົດມາແລ້ວເອົາລົດມາຈອດຝາກໄວ້ນີ້ກັບຈ້າງລົດມານະ ອັນໃດລາຄາມັນຈະສູງກວ່າກັນຈັ່ງຊີ້ນະ. ເຮົາກໍເພື່ອເປັນການປະຢັດໃນການໃຊ້ຈ່າຍຫັ້ນນະເນາະ. ດຽວຈະພາເຂົ້າໄປເບິ່ງດ້ານໃນເນາະທຸກຄົນ ວ່າຈະເປັນຈັ່ງໃດຢູ່ທີ່ດ້ານໃນເນາະ. ອັນນີ້ມີຜູ້ຄົນກໍກຳລັງທະຍອຍເດີນທາງມາ ຢ່າງທີ່ໄດ້ເວົ້າມາເນາະ ຢູ່ທີ່ທາງສາຍເໜືອຂອງເຮົານີ້ ຄົນສ່ວນໃຫຍ່ໆກໍຈະໄປທາງລົດໄຟເນາະ ແຕ່ວ່າທາງລົດໄຟບາງທີກໍຊື້ປີ້ບໍ່ໄດ້ ຊ່ວງນີ້ກໍລົດໄຟກໍອາດຈະເຕັມແດ່ ບາງທີກໍຄ່າໂດຍສານຂອງລົດໄຟກໍອາດຈະແພງກວ່າຈັ່ງຊີ້ນະ. ເຂົາເຈົ້າກໍເປັນທາງເລືອກໜຶ່ງໃຫ້ກັບປະຊາຊົນທີ່ຢາກຈະເດີນທາງກັບບ້ານກັບເຮືອນ ກໍສາມາດມາໃຊ້ບໍລິການ ຫ້ອງຂາຍປີ້ ກໍເລືອກໄດ້ຫຼາຍທາງເນາະ ບໍ່ວ່າຈະເປັນທາງລົດໂດຍສານແບບນີ້ ຫຼືທາງລົດໄຟ ຫຼືວ່າຈະເປັນທາງຍົນກໍມີເຊັ່ນດຽວກັນເນາະທຸກຄົນ. ນີ້ຄືຜູ້ໂດຍສານ ຢູ່ນີ້ກໍຈະມີຫຼວງພະບາງ, ອຸດົມໄຊ, ບໍ່ແກ້ວ, ຜົ້ງສາລີ, ໜອງແຮດ, ໜອງແຮດນີ້ກໍຄືຊຽງຂວາງເນາະ ແຂວງຊຽງຂວາງຫັ້ນແຫຼະ ກໍຊຽງຂວາງ, ຊຳເໜືອ, ໄຊສົມບູນ, ໄຊຍະບູລີ, ມີຄຸນໝິງນຳໄດ໋ທຸກຄົນ ແລ້ວກໍມີແກ່ນທ້າວ, ແກ່ນທ້າວກໍເປັນຢູ່ກັບແຂວງໄຊຍະບູລີເນາະ ກໍຊະນະຄາມ, ຊະນະຄາມກໍແຂວງວຽງຈັນນະທຸກຄົນ ກໍຈະມີປະມານນີ້ ເຫັນບໍ່? ຕ່າງປະເທດກໍຈະມີຄຸນໝິງເນາະ ເທົ່າທີ່ເຮົາເບິ່ງຢູ່ໃນປ້າຍນີ້. ດຽວເຮົາເບິ່ງວ່າຊະນະຄາມ 130,000 ກີບ, ກາສີ 180,000 ກີບ, ແກ່ນທ້າວ 200,000 ກີບ, ບໍ່ແຕນ 250,000 ກີບ. ທຸກຄົນ ຕາມປ້າຍນີ້ເລີຍນະ ຫຼາຍຄົນໜ້າຈະເຫັນກັນນະ. ດຽວບ່າວດິນຊູມໃຫ້ເບິ່ງນະ ກໍຈະປະມານນີ້ນະ ລາຄາໜ້າຈະມີການປັບເພີ່ມຂຶ້ນເນາະ ບາງອັນບາງຊ່ວງນະ. ແລ້ວກໍວ່າຈະມີເດີນທາງໄປໃສແດ່ ກໍປະມານທີ່ບ່າວດິນເວົ້າມາເນາະທຸກຄົນ ກໍຈະມີຫຼວງນ້ຳທາ ເອີຍ ຫຼວງນ້ຳທາບໍ່ເຫັນເດ້ ຈະມີຫຼວງພະບາງ, ອຸດົມໄຊ, ບໍ່ແກ້ວ, ຜົ້ງສາລີ, ຊຽງຂວາງ, ຊຳເໜືອ, ໄຊສົມບູນ, ຄຸນໝິງ ຕ່າງປະເທດເນາະ ແລ້ວກໍແຂວງໄຊຍະບູລີເນາະ ແລ້ວກໍແຕ່ລະແຂວງກໍຈະໜ້າຈະມີເມືອງອື່ນໆນຳ. ອຸດົມໄຊກໍຈະມີແຕ່ສະເພາະອຸດົມໄຊ, ອຸດົມໄຊກໍ 400,000 ພຸ້ນໃດ໋. ເຮົາໄປຂຶ້ນລົດໄຟ ຂຶ້ນລົດໄຟກໍປະມານ 300,000 ປາຍເນາະ ຖ້າແບບຊ້ານະ. ໂອ້ ແພງກວ່າລົດໄຟອີກຫວາ ແພງກວ່າລົດໄຟໃດ໋. ເທົ່າທີ່ບ່າວດິນເບິ່ງລາຄາແລ້ວ ອຸດົມໄຊນີ້ ບ່າວດິນຊື້ປີ້ໃຫ້ອ້າຍ ຄືວ່າມີແຕ່ 300,000 ເທົ່າໃດກໍ ແບບຂະບວນແບບບໍ່ດ່ວນຫັ້ນນະ. ແຕ່ວ່າອັນນີ້ກໍ ອັນນັ້ນພຸ້ນໃດ໋ ບໍ່ແກ້ວ 700,000 600,000 ຫຼວງນ້ຳທາ 600,000 ເນາະ ບໍ່ແກ້ວຫັ້ນ ຕົ້ນເຜິ້ງຫັ້ນ 700,000 ຜົ້ງສາລີ 500,000 ເມືອງໃໝ່ຂອງແຂວງຜົ້ງສາລີກໍ 500,000 ປາກມອງ 350,000 ກີບ ໜອງແຮດ ຕາມນັ້ນເລີຍລາຄາເນາະທຸກຄົນ. ທ່າໂທມນີ້ຄືແຂວງໄຊສົມບູນເນາະ ທ່າໂທມເນາະ. ແລ້ວກໍຈະມີຊຽງຂວາງ, ຊຽງຂວາງກໍໜ້າຈະມີໄປເມືອງອື່ນນຳ ເມືອງອື່ນກໍຄືໜອງແຮດນັ້ນແຫຼະເນາະ. ຊຳເໜືອປະມານ 500,000 ເມືອງຊອນ 600,000 ເມືອງຮ້ຽມ 500,000 ເນາະ ປະມານນີ້ທຸກຄົນ. ທຸກຄົນ ລາຄາ ແລ້ວກໍເວລາທີ່ອອກ ແລ້ວກໍຈຸດໝາຍທີ່ຈະໄປກໍຕາມທີ່ບ່າວດິນຊູມໃຫ້ທຸກຄົນໄດ້ເບິ່ງກັນເນາະ. ບ່າວດິນກໍພະຍາຍາມຊູມໃຫ້ທຸກຄົນໄດ້ເຫັນກັນທຸກຕາລາງແລ້ວເນາະ ກໍຕາມນັ້ນເລີຍເດີ ຜູ້ໃດຈະໄປທາງໃດ. ສ່ວນອັນນີ້ກໍຈະເປັນບັນຍາກາດຢູ່ທີ່ດ້ານໃນຕົວສະຖານີເນາະທຸກຄົນ ກໍຈະມີຮ້ານອາຫານ ມີບ່ອນກິນເຂົ້າກິນນ້ຳ ມີບ່ອນນັ່ງພັກຜ່ອນຖ້າບັນຍາກາດຢູ່ນີ້ນະ. ດຽວເຮົາຈະລອງໄປເບິ່ງທາງນອກ ຈຸດທີ່ເຂົາເຈົ້າກຳລັງຈະຂຶ້ນລົດ. ອັນນີ້ກໍມັນຈະມີຮ້ານເຝີ ມີຄົນກຳລັງເດີນທາງມາ. ອັນນີ້ກໍຈະຈຸດທີ່ເຂົາເຈົ້າຈະຂຶ້ນລົດນະທຸກຄົນ. ທາງນອກນີ້ກໍມີຂາຍອາຫານການກິນເຊັ່ນດຽວກັນນະ. ນີ້ກໍຈະມີແບບລົດທີ່ຈະໄປທຸກບ່ອນທຸກທີ່ເນາະທຸກຄົນ ທີ່ຈະມາຈອດຢູ່ນີ້. ດຽວຈະເລີ່ມໄລ່ເບິ່ງວ່າມີໃສແດ່. ມີເມືອງເຟືອງເນາະ ຄັນທາງນັ້ນ ເມືອງເຟືອງ ເມືອງແມດນະທຸກຄົນ ໂນນໄຮ ອັນນີ້ກໍແຖວໆແຂວງວຽງຈັນເຮົານະ ໂນນໄຮ ມີວັງວຽງ ວັງວຽງ ທ່າລາດ ອັນນີ້ແມ່ນຫຍັງ? ອັນນີ້ໄຊຍະບູລີເນາະ ປາກລາຍ ຜາຕັ້ງ ຜາຕັ້ງນີ້ກໍຂຶ້ນທາງດ່ວນນະ ເພິ່ນບອກວ່າທາງດ່ວນຜາຕັ້ງ ກາສີ ຊະນະຄາມ ຄົນຫຼາຍຢູ່ໃດ໋ ຊະນະຄາມ ອັນນີ້ທາງໃດ? ອັນນີ້ວຽງຈັນ ບໍ່ແມ່ນ ເຮົາກໍວຽງຈັນລະ. ອັນນີ້ໄປໃສວະ? ອັນນີ້ບໍ່ຮູ້ວ່າໄປໃສ. ອັນນີ້ຊຽງຂວາງໜອງແຮດນະ ຊຽງຂວາງໜອງແຮດ ນ້ຳຖ້ວມປາກມອງ ແຂວງຫຼວງພະບາງນະ ອຸດົມໄຊ ລົດຕຽງນອນ ຫຼວງພະບາງ ຫຼວງພະບາງ ຫຼວງພະບາງຈະເປັນລົດຕູ້ເນາະ. ທາງພຸ້ນກໍຈະມີເປັນຫ້ອງນ້ຳ. ອັນນີ້ເມືອງໃໝ່ເນາະ ເມືອງໃໝ່ນີ້ແຂວງຜົ້ງສາລີເດີ. ອັນນີ້ເມືອງໃໝ່ ເມືອງໃໝ່ແຂວງຜົ້ງສາລີ. ທາງພຸ້ນຈະເປັນເດີ່ນນະທຸກຄົນ. ປະມານນີ້ທຸກຄົນ ລົດກໍຈະທະຍອຍອອກກັນເລື້ອຍໆເນາະ. ລົດກໍຈະທະຍອຍອອກກັນເລື້ອຍໆ. ຜູ້ໃດຈະເດີນທາງໄປທາງໃດກໍສາມາດມາຫາ ມາເລາະ ມາເບິ່ງໄດ້ເນາະທຸກຄົນ. ມັນສາມາດເອົາລົດມາສົ່ງຜູ້ໂດຍສານຢູ່ດ້ານໃນໄດ້ ແຕ່ວ່າການເຂົ້າມາແລ້ວຈະຕ້ອງເສຍເງິນນະ. ກໍຈະເປັນເດີ່ນກວ້າງຢູ່ທາງຫຼັງພີ້. ບັນຍາກາດກໍຄຶກຄື້ນເລີຍເນາະ ຄົນຫຼາຍ. ອີກມື້ສອງມື້ຕໍ່ໜ້ານີ້ຄົນແຮ່ງຊິຫຼາຍເນາະ. ແຕ່ວ່າມື້ນີ້ຫັ້ນ ມື້ວັນທີ 10 ທີ່ບ່າວດິນມາຖ່າຍນີ້ ກໍຄືຫຼາຍໆຄົນໜ້າຈະຍັງບໍ່ທັນໄດ້ພັກວຽກເທື່ອເນາະ. ອາດຈະເລີ່ມພັກມື້ວັນສຸກນີ້ແຫຼະ. ມື້ອື່ນກໍວັນສຸກແລ້ວນີ້ ມື້ອື່ນໜ້າຈະເລີ່ມພັກກັນແລ້ວເນາະ ມື້ອື່ນນະ. ຄືມື້ວັນເສົາພຸ້ນແຫຼະ ມື້ວັນເສົາກໍຄືມື້ວັນທີ 12 ເນາະ. ມື້ວັນທີ 12 ຄົນຈະຕ້ອງຫຼາຍແນ່ນອນເນາະ. ມື້ວັນທີ 12 13 ນີ້ຄົນຈະຫຼາຍແນ່ນອນ. ສ່ວນມື້ວັນທີ 14 ກໍໜ້າຈະເລີ່ມອັນນັ້ນແລ້ວເນາະ ເພາະວ່າວັນທີ 14 ນີ້ກໍເປັນມື້ເລີ່ມປີໃໝ່ລາວຢ່າງເປັນທາງການແລ້ວເດ້ເນາະ. ເພາະວ່າປີໃໝ່ລາວເຮົາຈະຫຼິ້ນກໍຄື 14 15 16 ເນາະ 14 15 16 ສາມມື້. ຄົນຈະເດີນທາງຫຼາຍສຸດກໍໜ້າຈະເປັນນີ້ແຫຼະເນາະ ມື້ວັນທີ 12 13 ນີ້ ມື້ອື່ນມື້ຮືນີ້ແຫຼະຄົນຈະຫຼາຍສຸດ ແຕ່ວ່າມື້ນີ້ກໍເລີ່ມລະ. ທັງໝົດນີ້ກໍຄືບັນຍາກາດຢູ່ທີ່ຄິວລົດສາຍເໜືອ ຫຼືວ່າສະຖານີຂົນສົ່ງຜູ້ໂດຍສານສາຍເໜືອ ແລະ ຕ່າງປະເທດເນາະທຸກຄົນ ຢູ່ທີ່ນະຄອນຫຼວງວຽງຈັນເຮົາ. ກໍຈະມີຢູ່ສອງສະຖານີເນາະ ສະຖານີໜຶ່ງກໍເປັນສະຖານີຄິວລົດສາຍໃຕ້ ກໍຢູ່ທາງສະຖານີລົດໄຟລາວຈີນເບື້ອງຟາກພຸ້ນເນາະ. ກໍດຽວຈະໄປອັບເດດສະຖານີຄິວລົດສາຍໃຕ້ໃຫ້ທຸກຄົນໄດ້ເບິ່ງກ່ອນເນາະ. ອັນນີ້ຄິວລົດສາຍເໜືອກໍຈະປະມານນີ້ໃນມື້ນີ້ເນາະ ມື້ວັນທີ 10 ກໍກຳລັງເລີ່ມຄຶກຄື້ນເນາະ. ມື້ອື່ນມື້ຮືນີ້ຄົນໜ້າຈະຫຼາຍ ໜ້າຈະແໜ້ນເລີຍແຫຼະເນາະ. ກໍເປັນທາງເລືອກອີກທາງໜຶ່ງໃຫ້ກັບຜູ້ທີ່ຈະເດີນທາງຂຶ້ນໄປທາງເໜືອເນາະ. ເຖິງແມ່ນວ່າເມືອງນັ້ນຈະມີລົດໄຟແລ້ວກໍຕາມເນາະ ແຕ່ວ່າກໍຍັງມີລົດໂດຍສານໃຫ້ບໍລິການເຊັ່ນດຽວກັນ. ສ່ວນເມືອງໃດ ແຂວງໃດທີ່ຍັງບໍ່ມີລົດໄຟ ກໍຈຳເປັນຈະຕ້ອງໄດ້ເດີນທາງດ້ວຍແບບນີ້ ຫຼືບໍ່ກໍອາດຈະໄປຂີ່ຍົນເນາະ. ກໍດຽວຈົບວິດີໂອນີ້ໄວ້ແຕ່ພຽງເທົ່ານີ້ເນາະ ຕາມທີ່ບ່າວດິນໄດ້ຖ່າຍໃຫ້ທຸກຄົນໄດ້ເບິ່ງກັນເນາະວ່າ ມີລົດອອກຈັກໂມງແດ່ ແລ້ວກໍໄປໃສແດ່ກໍຕາມທີ່ທຸກຄົນເຫັນກັນໃນພາບຫັ້ນເດີເນາະ. ສຳລັບວິດີໂອນີ້ ບ່າວດິນຈົບໄວ້ແຕ່ພຽງເທົ່ານີ້. ສະບາຍດີ.